ເຈົ້າ ສະບາຍດີທຸກທ່ານເນາະ, ພົບກັບ ສີສະວັນຍາ Channel. ຊຶ່ງວິດີໂອນີ້ນະ ຈະມາແນະນຳເຕັກນິກໜ້ອຍໜຶ່ງນະ, ຜົມວ່າເປັນເຕັກນິກທີ່ວ່າຂຽນປຸ່ມ shutdown ເນາະ, ຂຽນປຸ່ມ shutdown ທີ່ວ່າເຊບໄວ້ໜ້າຈໍ ແລ້ວທ່ານທຳການຄລິກປຸ່ມດັ່ງກ່າວແລ້ວ ຄອມພິວເຕີຂອງທ່ານຈະທຳການປິດເຄື່ອງນະ, ປິດເຄື່ອງທັນທີນະ. ນີ້ກໍເປັນເຕັກນິກງ່າຍໆ ໂດຍທ່ານບໍ່ຈຳເປັນຊິມາເຂົ້າປຸ່ມ start ຫຼືວ່າ power ມາ shutdown ຕົວນີ້ນະ, ມັນກໍຈະເປັນການຫຼາຍຂັ້ນຕອນໜ້ອຍໜຶ່ງເນາະ, ຫຼາຍຂັ້ນຕອນໜ້ອຍໜຶ່ງ. ໝາຍຄວາມວ່າ ຖ້າໄປສ້າງປຸ່ມດັ່ງກ່າວແລ້ວ ທ່ານທຳການເຊບໄວ້ໜ້າຈໍ ແລ້ວທ່ານທຳການດັບເບິນຄລິກເຂົ້າໄປ ເຄື່ອງຄອມພິວເຕີຂອງທ່ານຈະທຳການ shutdown ທັນທີເນາະ. ນີ້ກໍເປັນເຕັກນິກງ່າຍໆນະ, ເປັນເຕັກນິກງ່າຍໆ ມາຝາກໃຫ້ບັນດາທ່ານໄດ້ແລກປ່ຽນນຳກັນເນາະ, ແລກປ່ຽນນຳກັນ. ເປັນເຕັກນິກງ່າຍໆຊື່ໆນະ, ເປັນການສ້າງປຸ່ມ shutdown ຄອມພິວເຕີ. ຊຶ່ງວິທີການສ້າງກໍຄື ທ່ານອາດຈະໄປ ທ່ານຂຽນວ່າ Notepad ກໍໄດ້ເນາະ, Notepad ໃຫ້ຂຽນໃສ່ Notepad. ແລ້ວວິທີເຂົ້າທີສອງຄືຄລິກຂວາໃສ່ບົນໜ້າຈໍຕົວນີ້ນະ, ຄລິກຂວາໃສ່ໜ້າຈໍ ແລ້ວມາທີ່ New ແລ້ວມາທີ່ Text Document ນະ, ມາທີ່ Text Document ຕົວນີ້ນະ ກໍໄດ້ຄືກັນ, Text Document ນີ້ກໍໄດ້ຄືກັນ. ແຕ່ຂ້າພະເຈົ້າຈະໄປຂຽນໃສ່ Notepad ເນາະ, ຂຽນໃສ່ Notepad ເອົາກໍໄດ້ Notepad. ຫຼັງຈາກເປີດມາແລ້ວ ໃຫ້ທ່ານຂຽນຄຳວ່າ shutdown ເນາະ, shutdown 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 ເນາະ, shutdown ໝາຍຄວາມວ່າປິດຫັ້ນແຫຼະ shutdown ລະຫວ່າງຂີດຕໍ່ S ຂີດຕໍ່ T ແລ້ວກໍລະຫວ່າງ 0 ເນາະ. shutdown ໝາຍຄວາມວ່າປິດນະ, 0 ໝາຍຄວາມວ່າ 0 ວິນາທີເທົ່ານັ້ນເນາະ, 0 ວິນາທີຈະທຳການປິດເຄື່ອງໄດ້ເລີຍ. ຖ້າທ່ານໃສ່ຕົວເລກນີ້ຫຼາຍກໍຈະ ສົມມຸດວ່າ 2 3 ມັນກໍຈະປະມານຢູ່ 2-3 ວິນາທີມັນຈຶ່ງມອດເຄື່ອງ. ທ່ານໃສ່ 0 ມັນຈະທຳການ 0 ວິນາທີເທົ່ານັ້ນ ຈະທຳການປິດເຄື່ອງຄອມພິວເຕີຂອງທ່ານທັນທີເນາະ. ວິທີການນີ້ກໍຄືວິທີການງ່າຍໆນະ, ງ່າຍໆ ມາຝາກໃຫ້ບັນດາທ່ານໄດ້ແລກປ່ຽນນຳກັນເນາະ, ຕົວນີ້ເນາະ shutdown ເນາະ shutdown. ຫຼັງຈາກທີ່ທ່ານຂຽນແລ້ວ ໃຫ້ທ່ານທຳການເຊບເນາະ, ເຊບ save as ກໍໄດ້ ຫຼືວ່າທ່ານທຳການເຊບກໍໄດ້. ຂ້າພະເຈົ້າຈະທຳການ save as ຕົວນີ້ເນາະ, save as ໃຫ້ທ່ານໃສ່ນາມສະກຸນ ໃສ່ຊື່ເນາະ, ໃສ່ຊື່ ຂ້າພະເຈົ້າໃສ່ວ່າ shutdown shutdown ເລີຍກໍແລ້ວກັນເນາະ, shutdown .cmd ເນາະ, ນາມສະກຸນເປັນ .cmd ແລ້ວເຊບ. ທ່ານຈະທຳການເຊບໄວ້ໜ້າຈໍກໍໄດ້ນະ, desktop ນະ, ເຊບໄວ້ໜ້າຈໍກໍໄດ້. ແຕ່ຂ້າພະເຈົ້າຈະເຊບໄວ້ຢູ່ໜ້າຈໍ. ຫຼັງຈາກທີ່ເຊບແລ້ວ ທ່ານມາສັງເກດນະ, ສັງເກດຕົວນີ້ນະ, shutdown ຕົວນີ້ shutdown ຕົວນີ້. ໃນເມື່ອທ່ານທຳການດັບເບິນຄລິກ ມັນຈະກະທຳການປິດເຄື່ອງຄອມພິວເຕີຂອງທ່ານທັນທີເນາະ. ແຕ່ຂ້າພະເຈົ້າຈະບໍ່ລອງແລ້ວ, ຖ້າລອງແລ້ວມັນຈະທຳການປິດຄອມພິວເຕີແລ້ວເນາະ. ວິທີການນີ້ກໍຄືເຕັກນິກງ່າຍໆຊື່ໆນະ, shutdown ລະຫວ່າງລົບ S ລະຫວ່າງລົບ T ແລະ ລະຫວ່າງ 0 ເນາະ. ນີ້ເປັນຄຳສັ່ງ ຫຼືວ່າທ່ານອາດຈະໄປຂຽນໃສ່ cmd ກໍໄດ້ຄືກັນເນາະ, cmd ຄືກັນ. ທ່ານອາດຂຽນວ່າ shutdown shutdown ເນາະ, ລົບ S ລົບ T ລະຫວ່າງ 0 enter ປັບ Windows ຂອງທ່ານຈະທຳການປິດເຄື່ອງທັນທີເນາະ. ຕົວນີ້ກໍເປັນການຂຽນຄຳສັ່ງຢູ່ cmd ເທົ່ານັ້ນ. ແຕ່ໃນເມື່ອທີ່ທ່ານຂຽນໃສ່ Notepad ແລະ ທ່ານເຊບເປັນນາມສະກຸນ cmd ແລ້ວ ມັນຈະມີນະ ມີຕົວໂປຣແກຣມຕົວນີ້ຂຶ້ນມາ cm shutdown ຕົວນີ້ ໃນເມື່ອທີ່ທ່ານທຳການດັບເບິນຄລິກເຂົ້າໄປ ເຄື່ອງຄອມພິວເຕີຂອງທ່ານຈະທຳການຊັດດາວທັນທີເນາະ. ວິທີການນີ້ກໍຄືວິທີການເຕັກນິກງ່າຍໆນະ ເຕັກນິກງ່າຍໆມາຝາກໃຫ້ບັນດາທ່ານໄດ້ຮຽນຮູ້ເນາະ ຮຽນຮູ້. ເຈົ້າເນາະ ວິດີໂອນີ້ຂ້າພະເຈົ້າຈະຂໍນຳສະເໜີພຽງແຕ່ເທົ່ານີ້. ຖ້າທ່ານສົນໃຈ ຫຼືວ່າທ່ານຄິດວ່າວິດີໂອມີຄວາມມີປະໂຫຍດແກ່ທ່ານ ທ່ານກໍຢ່າລືມກົດໄລ ກົດແຊ ກົດຊັບສະຄຣາຍໃຫ້ເນາະ ເພື່ອເປັນກຳລັງໃຈໃນການທຳວິດີໂອເນາະ. ຂໍຂອບໃຈຫຼາຍໆທີ່ຕິດຕາມວິດີໂອ. ເຈົ້າ ຂໍຂອບໃຈຫຼາຍໆ.